ສະບາຍດີ, ເຊີນທ່ານຕິດຕາມຂ່າວປະຈຳວັນຂອງເມືອງພີນ. ເມືອງພີນຈັດກິດຈະກຳຂີ່ລົດຖີບ ແລະ ຍ່າງເພື່ອສຸຂະພາບ, ສ້າງຂະບວນການຄຳນັບຮັບຕ້ອນ 3 ວັນປະຫວັດສາດ ແລະ ເພື່ອຊົມເຊີຍຜົນສຳເລັດກອງປະຊຸມໃຫຍ່ຂອງອົງຄະນະພັກເມືອງ. ເພື່ອເປັນການສ້າງຂະບວນການຕ້ອນຮັບ 3 ວັນປະຫວັດສາດ ແລະ ເພື່ອຊົມເຊີຍຜົນສຳເລັດກອງປະຊຸມໃຫຍ່ຂອງອົງຄະນະພັກເມືອງ, ໃນຕອນເຊົ້າວັນທີ 16 ພຶດສະພາ 2025 ການນຳເມືອງພີນໄດ້ຈັດກິດຈະກຳຂີ່ລົດຖີບ ແລະ ຍ່າງເພື່ອສຸຂະພາບ, ເຊິ່ງນຳພາໂດຍທ່ານ ພູລັດຕະນະ ພົມມະຫາໄຊ ເລຂາພັກເມືອງ ເຈົ້າເມືອງເມືອງພີນ, ມີບັນດາຄະນະປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າຫ້ອງການ, ຮອງຫົວໜ້າຫ້ອງການ, ພະນັກງານລັດຖະກອນ, ອະດີດພະນັກງານ, ການນຳເມືອງ, ຄູອາຈານ, ນັກຮຽນ, ອຳນາດການປົກຄອງບ້ານ, ພໍ່ແມ່ປະຊາຊົນ ຕະຫຼອດຮອດນັກທຸລະກິດຊາວຄ້າຂາຍ ເຂົ້າຮ່ວມຢ່າງຫຼວງຫຼາຍ. ທ່ານ ຄົມຄິດ ຍັດຕິວົງ ຄະນະປະຈຳພັກເມືອງ, ຮອງເຈົ້າເມືອງ, ປະທານຄະນະຮັບຜິດຊອບການຈັດງານ ໄດ້ກ່າວຈຸດປະສົງຂອງການຈັດງານ ແລະ ກ່າວເປີດງານຢ່າງເປັນທາງການ. ໄດ້ຮັບມອບໝາຍຈາກການນຳຂອງເມືອງ, ມື້ນີ້ຂ້າພະເຈົ້າຮູ້ສຶກເປັນກຽດ ແລະ ພາກພູມໃຈຢ່າງຍິ່ງ ທີ່ໄດ້ເປັນປະທານຈັດງານ ແລະ ໄດ້ຕ້ອນຮັບບັນດາທ່ານແຂກຜູ້ມີກຽດທີ່ເຂົ້າຮ່ວມໃນຄັ້ງນີ້. ໃນທ່າມກາງທົ່ວພັກທົ່ວລັດ, ທົ່ວປວງຊົນລາວທັງຊາດ ກໍລວມ, ກໍສະເພາະກໍແມ່ນເມືອງພີນຂອງພວກເຮົາ ທີ່ພວມກຳລັງອອກແຮງແຂ່ງຂັນສ້າງຜົນງານ ເພື່ອຄຳນັບຮັບຕ້ອນວັນສຳຄັນຕ່າງໆຂອງຊາດ ກໍຄືສາກົນ. ມື້ນີ້ກໍແມ່ນເປັນອີກມື້ໜຶ່ງທີ່ການນຳເຮົາໄດ້ເຫັນດີເປັນເອກະພາບຈັດງານຖີບລົດ ແລະ ຍ່າງເພື່ອສຸຂະພາບ. ງານດັ່ງກ່າວກໍເພື່ອເປັນການສ້າງຂະບວນການສະເຫຼີມສະຫຼອງ 3 ວັນປະຫວັດສາດຂອງຊາດ ກໍຄືຂອງພັກ ແລະ ອີກຢ່າງໜຶ່ງກໍເພື່ອເປັນການຊົມເຊີຍຜົນສຳເລັດຂອງປະຊຸມໃຫຍ່ຂອງອົງຄະນະພັກເມືອງພີນ ທີ່ໄດ້ສຳເລັດເສັດສິ້ນໄປດ້ວຍຄວາມຈົບງາມນີ້. ນອກຈາກນັ້ນ ກໍຍັງແມ່ນເປັນການເສີມສ້າງຄວາມສາມັກຄີໄມຕີຈິດມິດຕະພາບພາຍໃນເມືອງ ແລະ ເພື່ອເປັນການສົ່ງເສີມການອອກກຳລັງກາຍ ໃຊ້ເວລາວ່າງໃຫ້ເກີດປະໂຫຍດ. ອັນນັ້ນແມ່ນຈຸດປະສົງຫຼັກໃນການຈັດງານໃນຄັ້ງນີ້ຂຶ້ນມາ. ນອກຈາກນັ້ນແລ້ວກໍເພື່ອເປັນການລະດົມທຶນຊ່ວຍເຫຼືອໃນການຈັດຊື້ອຸປະກອນຮັບໃຊ້ພາຍໃນເມືອງຂອງໄທເຮົານີ້. ຊັ້ນງານນີ້ເກີດຂຶ້ນໄດ້ ອັນທີໜຶ່ງກໍຍ້ອນແມ່ນການນຳພາກລັດໄດ້ຊີ້ນຳນຳພາ. ອັນທີສອງກໍແມ່ນຍ້ອນມີຜູ້ອຸປະຖຳລັກທີ່ໃຫ້ງານນີ້ເກີດຂຶ້ນມາ ເປັນຕົ້ນແມ່ນທ່ານ ຈັນທະລອນ ສິດທິຊົນ ປະທານໂຮງງານນ້ຳດື່ມກາຊ້າງຄຳ ເພິ່ນກໍໄດ້ປະກອບສ່ວນເປັນຈຳນວນ 20 ລ້ານກີບ. ທ່ານ ຄຳກອງ ນໍລະສິງ ປະທານບ້ານມັນຕົ້ນ ໂຊກຈະເລີນຊັບ ກໍໄດ້ປະກອບສ່ວນ 20 ລ້ານກີບ. ພິເສດ ນອກຈາກນັ້ນແລ້ວກໍຍັງແມ່ນທ່ານ ຟາມ ມັນທົງ ຜູ້ບໍລິຫານງານໃຫຍ່ບໍລິສັດ ກົວຊາ ສະຕູດິໂອ ກໍໄດ້ເຂົ້າຮ່ວມ ພ້ອມທັງປະກອບສ່ວນຊື້ເຄື່ອງສາຍໂປຣເຈັກເຕີມູນຄ່າ 10 ລ້ານກີບ. ນອກຈາກນັ້ນແລ້ວ ກໍແມ່ນບັນດາຜູ້ປະກອບການບໍລິສັດຫ້າງຮ້ານຕ່າງໆ ທີ່ໄດ້ປະກອບສ່ວນໃນງານນີ້ຢ່າງພ້ອມພຽງ ແລະ ຈະມີໃນທ່ານໃນອັນດັບຕໍ່ໄປ. ສຳລັບໂອກາດທ້າຍສຸດນີ້ ຂ້າພະເຈົ້າຂໍສະແດງຄວາມຂອບອົກຂອບໃຈ ແລະ ອວຍພອນໄຊມາຍັງບັນດາທ່ານການນຳພັກ ແຂກຜູ້ມີກຽດ ທ່ານຍິງທ່ານຊາຍ ທີ່ເຂົ້າຮ່ວມໃນຄັ້ງນີ້ ຈົ່ງມີສຸຂະພາບພະລານາໄມທີ່ເຂັ້ມແຂງ ປະສົບຜົນສຳເລັດໃນໜ້າທີ່ການງານທຸກປະການ. ຂໍຂອບໃຈ. ຂໍຂອບໃຈທີ່ໃຫ້ກຽດຕິດຕາມຂ່າວ.